ຄຳເຕືອນ, ການລົງທຶນມີຄວາມສ່ຽງສູງ, ຜູ້ລົງທຶນຄວນສຶກສາໃຫ້ດີກ່ອນການລົງທຶນ. ການຊື້ຂາຍ Forex ແລະ CFD ມີຄວາມຜັນຜວນສູງ, ທາງ Duck Trader ບໍ່ໄດ້ມີການຊັກຊວນການລົງທຶນແຕ່ຢ່າງໃດ. ສຸກສະບາຍດີ ຕ້ອນຮັບເຂົ້າສູ່ Duck Trader ນະ. ສຳລັບໃນມື້ນີ້ເຮົາຈະມາບອກວິທີການຕັ້ງຄ່າ Fibonacci ແບບວັດໄລຍະ ເອີ້ນວ່າ Risk to Reward ນັ້ນເອງ ຫຼືວ່າ RR ເນາະ. ຫຼາຍໆຄົນອາດຈະຄຸ້ນກັນຢູ່ແລ້ວເນາະ, ຄຸ້ນຫູຄຸ້ນຕາກັນຢູ່ແລ້ວວ່າ ສ່ຽງໜຶ່ງ ແລ້ວກະກຳໄລສອງ. ຄວາມໝາຍຄືວ່າ ຖ້າສົມມຸດເຮົາຕິດລົບ 30 ດອນ, ເຮົາຕ້ອງເອົາກຳໄລມາໃຫ້ໄດ້ຫຼາຍກວ່າ 30 ດອນ ກໍຄື 60 ດອນນັ້ນເອງ. ແຕ່ວ່າການວັດໄລຍະຫ່າງແບບນັ້ນ ເຮົາຈຳເປັນຕ້ອງມີການນຳໃຊ້ Fibonacci ເຂົ້າຊ່ວຍນຳອີກເນາະ. ຕັ້ງຄ່າແບບໃດ ເຮົາໄປເບິ່ງກັນ. ກ່ອນອື່ນເລີຍ ເຂົ້າໄປທີ່ໂປຣແກຣມ MetaTrader ຂອງເຮົາ, ບໍ່ວ່າຈະເປັນ MT4 MT5 ກໍໄດ້ເຊັ່ນດຽວກັນ ແລະ ເລືອກຫາຄຳວ່າ Draw Fibonacci Retracement ນັ້ນເອງເນາະ. ເຮົາເອົາໂຕນີ້ມາວັດໄລຍະຫ່າງ. ສົມມຸດວ່າເຮົາຢາກຈະຕັ້ງຄ່າການວັດໄລຍະຫ່າງເຮັດແບບໃດ? ສຳລັບໂຕເລກນີ້ຈະເປັນໂຕເລກຄ່າມາດຕະຖານຂອງທາງ Fibonacci ກັນເລີຍເນາະ. ຖ້າວ່າເຮົາຢາກຈະຕັ້ງຄ່າ Double click ເຂົ້າໄປທີ່ເສັ້ນສີແດງແບບນີ້ ໃຫ້ມັນມີຈຸດຂາວໆແບບນີ້ເນາະ ແລະ ຄລິກຂວາ ເລືອກຄຳວ່າ Property ແລະ ໄປທີ່ Level ເນາະ. ໂຕນີ້ຈະເປັນຄ່າມາດຕະຖານຂອງທາງ Fibonacci ນັ້ນເອງ. ຖ້າວ່າໃຜທີ່ຢາກຈະຕັ້ງຄ່າແບບວັດໄລຍະຫ່າງ ຫຼືວ່າ RR ນັ້ນເອງເນາະ, ເຮົາມາຕັ້ງຄ່າໄປພ້ອມໆກັນເລີຍ. ກ່ອນອື່ນ ສຳລັບຄ່າເກົ່ານີ້ ເຮົາລົບຖິ້ມໄປເລີຍເນາະ, ກົດ Delete ໄປ ກົດ Delete ໄປແບບນີ້. ຫຼືໃຜທີ່ຢາກຈະໄດ້ຄ່າເກົ່າກັບຄືນມາ ບໍ່ຕ້ອງຕົກໃຈເນາະ, ກົດຄຳວ່າ Default ຈະຂຶ້ນມາເປັນຄ່າມາດຕະຖານ ຫຼືວ່າຄ່າເກົ່ານັ້ນເອງ. ຕອນນີ້ກົດ Delete ໄປ ແລະ ຕັ້ງຄ່າໄປພ້ອມກັນເລີຍ. ສຳລັບ Level 0 ເຮົາຈະກຳນົດຄ່າຈະເປັນ Stop Loss, ພິມຄຳວ່າ Stop Loss, ກົດຍາວ່າງອີກເທື່ອໜຶ່ງ ແລະ ພິມຄຳວ່າ ເປີເຊັນ ແລະກະດອນລາ. ຖ້າວ່າພິມເປີເຊັນດອນລາເຂົ້າໄປນະ, ເຮົາຈະຮູ້ວ່າໃນໄລຍະໂຕນີ້ນີ້ຈະມີລາຄາໃຫ້ເຮົາເປີດອໍເດີທັນທີເລີຍນະ, ກໍຄືເຮົາບໍ່ຕ້ອງໄປວັດລາຄາວ່າໃນຕອນນີ້ ຈຸດນີ້ລາຄາຢູ່ບ່ອນໃດ, ເຊິ່ງວ່າໂຕນີ້ຈະໂຊລາຄາໃຫ້ເຮົາເລີຍນະ, ຈະເປັນການງ່າຍໃນການເຂົ້າອໍເດີ ແລະ ກົດ Add ໄປ. ໂຕນີ້ຈະໃສ່ເປັນ Level 1, ພິມຄຳວ່າ Entry Order ກໍຄືການເຂົ້າອໍເດີ, ຍະວ່າງຄືເກົ່າເນາະ ເທົ່າກັບຍະວ່າງເປີເຊັນດອນລາ. ເຮົາມີຈຸດເຂົ້າອໍເດີ, ເຮົາມີຈຸດ Stop Loss ກັນແລ້ວ ແລະ ກ່ອນອື່ນຕ້ອງມີຈຸດທຳກຳໄລ ກໍຄື Take Profit ນັ້ນເອງ. ເຮົາຈະໃສ່ເປັນ Level 2, ໂຕນີ້ຈະໃສ່ເປັນ TP ເອີ້ນວ່າເປັນ TP 1 ກໍໄດ້, ໂຕນີ້ຈະເປັນ RR 1 ຕໍ່ 1 ນັ້ນເອງ ເທົ່າກັບເປີເຊັນດອນລາ, ພິມແບບນີ້. ດຽວລອງກົດເບິ່ງວ່າຈະເປັນແບບໃດ, ກົດໂອເຄໄປເລີຍ. ສຳລັບໃນໄລຍະຫ່າງໂຕນີ້ຈະເທົ່າກັບ 1 ຕໍ່ 1 ກໍຄືຖ້າສົມມຸດວ່າເຮົາກຳນົດ Stop Loss 100 ຈຸດ, TP ເຮົາຈະເອົາພຽງແຕ່ 100 ຈຸດເທົ່ານັ້ນເນາະ. ຈຸດເຂົ້າອໍເດີຂອງເຮົາຈະເປັນຈຸດນີ້ ແລະກະຈຸດ TP ເຮົາຈະໂຊຕົວເລກແບບນີ້ເລີຍ. ຖ້າສົມມຸດໃຜທີ່ຕ້ອງການຢາກຈະຕັ້ງເປັນ Limit ຫຼືວ່າ Pending Order ປະໄວ້, ເຮົາກໍພຽງແຕ່ຄລິກ New Order ແລ້ວກະກຳນົດຄ່າຕາມນີ້ເລີຍ, ກໍຄື Take Profit ເຮົາຈະເອົາຕົວເລກຕົວນີ້ໃສ່ໄປນະ, ແລ້ວກະ Stop Loss ຕົວເລກຕົວນີ້ໃສ່ໄປ ແລະ Entry Order ເຮົາຈະເຂົ້າອໍເດີຈຸດໃດໃສ່ໄປໄດ້ເລີຍ. ສຳລັບທ່ານໃດທີ່ວ່າຕັ້ງ Pending Order ປະໄວ້ແລ້ວ, ໃສ່ຕົວເລກເປັນທີ່ຮຽບຮ້ອຍກັນແລ້ວເນາະ, ກົດ Pending Order ປະໄວ້ໄດ້ເລີຍ, ຈະເປັນຕົວເລກ ແລ້ວກະກຳນົດ Risk to Reward ນີ້ຈະເປັນ 1 ຕໍ່ 1 ຫຼືວ່າ RR 1 ຕໍ່ 1 ນັ້ນເອງເນາະ. ແຕ່ວ່າຖ້າເຮົາຢາກຈະກຳນົດເປັນ RR 1 ຕໍ່ 2 ເດ ໃສ່ແບບໃດເນາະ? ຄລິກຂວາໄປບ່ອນເກົ່າ ແລະ ເລືອກຄຳວ່າ Property ເນາະ, ໄປທີ່ Level 3 ເຮົາ Add ໄປໃໝ່ເນາະ, ຈະເປັນ Level 3 ໂຕນີ້ຈະໃສ່ເປັນ TP 2 ຍະວ່າງເນາະ ເທົ່າກັບຍະວ່າງເປີເຊັນດອນລາ ແລະ ເລືອກມາອີກໂຕໜຶ່ງ ກໍຄືເປັນ Level 4 ຕັ້ງຄຳວ່າ TP 3 ໂຕນີ້ ຍະວ່າງເທົ່າກັບຍະວ່າງເປີເຊັນດອນລາ. ລອງກົດໂອເຄເບິ່ງ, ໂຕນີ້ຈະເປັນ Risk to Reward ເນາະ, ກໍຄື RR ໂຕນີ້ TP 1 ຈະເປັນ RR 1 ຕໍ່ 1, TP 2 ຈະເປັນ RR 1 ຕໍ່ 2 ນັ້ນເອງ. ເສຍ 1 ກຳໄລ 2 ກໍຄືເສຍ 1 ເທົ່າ ກຳໄລກັບຄືນມາ 2 ເທົ່ານັ້ນເອງນະ. ສຳລັບໂຕນີ້ສຳຄັນເນາະ, ການເຂົ້າອໍເດີທຸກເທື່ອເຮົາຕ້ອງມີ Stop Loss ເຮົາຕ້ອງມີ Take Profit, ແຕ່ແນະນຳເລີຍວ່າ Take Profit ຂອງເຮົາຕ້ອງຫຼາຍກວ່າ 1 ຂຶ້ນໄປເນາະ, ກໍຄື RR 1 ຕໍ່ 2 ຂຶ້ນໄປນັ້ນເອງ. ໃຜທີ່ເທຣດໃນລັກສະນະແບບນີ້ແລ້ວ ແນ່ນອນວ່າເທຣດໄດ້ກຳໄລແນ່ນອນ, ເຖິງວ່າຈະມາຖືກ Stop Loss ຂອງເຮົາກໍບໍ່ເປັນຫຍັງເນາະ, ຕໍ່ໄປເຮົາຈະເອົາກຳໄລ 2 ເທົ່າແບບນີ້ເປັນຕົ້ນ. ສຳລັບໃຜທີ່ມັກເນື້ອຫາດີໆແບບນີ້ ຢ່າລືມກົດໄລ, ກົດແຊ, ກົດ Subscribe ຈາກທາງ Duck Trader ກັນແດ່ເນາະ, ແລ້ວທ່ານຈະບໍ່ພາດໃນຄລິບຕໍ່ໄປທີ່ເຮົາຈະມານຳສະເໜີກັນ, ຈະເປັນຄລິບໃດນັ້ນ ຖ້າຕິດຕາມໃນຄລິບຕໍ່ໄປກໍແລ້ວກັນເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.